ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ຮັກແພງທຸກທ່ານທີ່ກຳລັງຕິດຕາມຮັບຊົມ ແລະ ຮັບຟັງລາຍການວິທະຍຸຂອງພວກເຮົາໃນເວລານີ້. ກັບມາພົບກັບດອກຮັກໃນເວລາເດີມເວລາເກົ່າເຊັ່ນເຄີຍ, ຊຶ່ງເປັນລາຍການ ເອີ້ນວ່າເປັນລາຍການຖ້ອຍຄຳນຳຊີວິດ. ມື້ນີ້ດອກຮັກຈະມາເວົ້າກ່ຽວກັບ ອາດຈະທ່ານຜູ້ຟັງທີ່ຟັງລາຍການຂອງພວກເຮົາ ຊຶ່ງສືບຕໍ່ມາຈາກເທື່ອທີ່ແລ້ວ ອາດຈະມີຄຳຖາມທີ່ຍັງຄ້າງຄາ ແລະ ບາງຄຳຕອບກໍຍັງບໍ່ທັນໄດ້ຮັບຄຳຕອບ. ສະນັ້ນ ມື້ນີ້ເຮົາຈະມາສືບຕໍ່ໃນການຮຽນຮູ້ກ່ຽວກັບຈະລິຍະທຳຂອງຄຣິສຕຽນເຮົາ ວ່າອັນໃດເຮົາຄວນເຮັດ, ອັນໃດທີ່ເຮົາຄວນກິນເນາະ, ອັນໃດທີ່ເຮົາຄວນຫຼີກເວັ້ນ ແລະ ອັນໃດທີ່ເຮົາບໍ່ຄວນເຮັດເນາະ, ມັນເປັນສິ່ງທີ່ບໍ່ຖືກຕ້ອງຕາມນ້ຳພະໄທຂອງພະເຈົ້າ. ແຕ່ກ່ອນທີ່ເຮົາຈະເຂົ້າສືບຕໍ່ໄປໃນການສົນທະນາກັນກ່ຽວກັບຈະລິຍະທຳຂອງຄຣິສຕຽນຂອງພວກເຮົາໃນມື້ນີ້, ດອກຮັກຈະຝາກໜຶ່ງສຽງເພງໃຫ້ກັບທ່ານຜູ້ຟັງທີ່ກຳລັງຕິດຕາມຮັບຟັງລາຍການວິທະຍຸພາກພາສາລາວຂອງພວກເຮົາ FEBC ໃນເວລານີ້ ໄດ້ໄປຮັບຟັງສຽງເພງອັນມ່ວນໆຈາກທາງລາຍການຂອງພວກເຮົາຈັກໜຶ່ງສຽງເພງເສຍກ່ອນ. ຫຼັງຈາກນັ້ນຈະກັບມາສືບຕໍ່ສົນທະນາ ແລະ ຕອບຄຳຖາມກັບທາງລາຍການຂອງພວກເຮົາເນາະ. ເຊີນຮັບຟັງໄດ້ເລີຍ. ທຸກລົມຫາຍໃຈທີ່ມັນເຂົ້າອອກ, ທຸກໆຫົນທາງທີ່ເຮົານັ້ນເດີນໄປ, ພະອົງນັ້ນຢູ່ຄຽງຂ້າງກາຍ. ທຸກຄວາມເສຍໃຈທີ່ເຮົາມີຢູ່, ພະອົງນັ້ນຮູ້ ແລະ ຊົງເຂົ້າໃຈ. ພະອົງນັ້ນຫ່ວງໃຍຊົງຮັກເຮົາຫຼາຍຈິງໆ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກໍເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນຫຼົງ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນຈາກຫຼາຍໆຢ່າງທີ່ເຂົ້າມາ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກໍເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາ ຈະບໍ່ມີວັນລົ້ມ ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງ. ເປັນຈັ່ງໃດທ່ານຜູ້ຟັງ ກັບມາພົບກັບດອກຮັກໃນເວລາເກົ່າ ແລະ ເວລາເດີມ. ເປັນຈັ່ງໃດ ໜຶ່ງສຽງເພງຂອງພວກເຮົາ ຜ່ານທາງລາຍການຂອງພວກເຮົາ ຫວັງ ແລະ ເຊື່ອວ່າຈະໃຫ້ຄວາມສຸກ ໃຫ້ກຳລັງໃຈກັບທ່ານຜູ້ຟັງທີ່ກຳລັງຕິດຕາມຮັບຟັງລາຍການວິທະຍຸຂອງພວກເຮົາໃນເວລານີ້. ທ່ານຜູ້ຟັງທີ່ເຄົາລົບ ແລະ ຮັກແພງ, ກັບມາພົບກັບດອກຮັກເນາະ ທີ່ໃນການທີ່ຈະສືບຕໍ່ກັບທ່ານຜູ້ຟັງທຸກທ່ານທີ່ກຳລັງຕິດຕາມຮັບຊົມ ແລະ ຮັບຟັງຢູ່. ບໍ່ວ່າໃນເວລານີ້ທ່ານອາດຈະນັ່ງຢູ່ຫ້ອງການ, ນັ່ງຢູ່ເຮືອນ, ຢູ່ໄຮ່, ຢູ່ນາ ຫຼື ຢູ່ສວນກໍດີ, ຂໍມອບລາຍການແຫ່ງຄວາມສຸກນີ້ໃຫ້ກັບບັນດາທ່ານ ຫຼືວ່າເປັນລາຍການຖ້ອຍຄຳນຳຊີວິດ ໃນການທີ່ຈະເຮັດໃຫ້ຊີວິດຂອງພວກເຮົາພົບແຕ່ຄວາມສຸກ, ເຮັດໃຫ້ຊີວິດຂອງພວກເຮົາພົບແຕ່ຄວາມຈະເລີນຮຸ່ງເຮືອງ ຫຼືວ່າພົບແຕ່ໃນສິ່ງທີ່ເປັນພະພອນທີ່ຜ່ານທາງຊີວິດຂອງພວກເຮົາ. ສະນັ້ນ ມື້ນີ້ດອກຮັກຈະມາສືບຕໍ່ເວົ້າກ່ຽວກັບເລື່ອງຈະລິຍະທຳຂອງຄຣິສຕຽນ ວ່າອັນໃດເຮົາຄວນເຮັດ ແລະ ອັນໃດເຮົາຄວນກິນ. ເທື່ອທີ່ແລ້ວນີ້ດອກຮັກກໍຝາກໄວ້ມີຫຼາຍຄຳຖາມເນາະ ແລ້ວເຮົາກໍໄດ້ໃຫ້ຄຳຕອບຜ່ານທາງຖ້ອຍຄຳຂອງພະເຈົ້າທີ່ເປັນພື້ນຖານ ທີ່ເປັນຄຳຕອບທີ່ຊັດເຈນໃຫ້ກັບພວກເຮົາຜູ້ຊຶ່ງເປັນລູກຂອງພະເຈົ້າວ່າ ຄຣິສຕຽນເຮົາ ອັນໃດເຮົາຄວນເຮັດ, ອັນໃດເຮົາຄວນກິນເນາະ. ສະນັ້ນເຮົາຈະມາສືບຕໍ່ເນາະ ທ່ານຜູ້ຟັງ ກ່ຽວກັບຄຳຖາມໂຕຕໍ່ໄປໃນເລີ່ມຕົ້ນລາຍການຂອງພວກເຮົາໃນເວລານີ້ ກໍຄືວ່າ ຄຣິສຕຽນເຮົາຄວນກິນເລືອດໄດ້ຫຼືບໍ່ໄດ້ເນາະ. ເອົາລະ ທ່ານຜູ້ຟັງ ເຮົາມາເບິ່ງຈາກຂໍ້ພະຄຳຂອງພະເຈົ້າ ເວົ້າແນວໃດກ່ຽວກັບວ່າຄຣິສຕຽນເຮົາ ຫຼື ຜູ້ທີ່ເຊື່ອໃນພະເຈົ້ານີ້ ຄວນຈະກິນເລືອດຫຼືບໍ່? ຈາກພະຄຳພີລະບຽບເລວີບົດທີ 17 ຂໍ້ທີ 10 ຊົງກ່າວໄວ້ວ່າ ຖ້າຊາວອິດສະຣາເອນ ຫຼື ຄົນຕ່າງດ້າວຜູ້ໃດຜູ້ໜຶ່ງທີ່ອາໄສຢູ່ທ່າມກາງເຈົ້າ ກິນຊີ້ນທີ່ມີເລືອດຢູ່ ເຮົາຈະຕໍ່ສູ້ລາວ ແລະ ເຮົາຈະບໍ່ຖືຜູ້ນັ້ນວ່າເປັນປະຊາຊົນຂອງເຮົາອີກຕໍ່ໄປ. ຊີວິດຂອງທຸກໆສິ່ງທີ່ເປັນຢູ່ແມ່ນຢູ່ໃນເລືອດ. ເພາະສະນັ້ນແຫຼະ ເຮົາຈຶ່ງໄດ້ສັ່ງໃຫ້ຖອກເລືອດທຸກຊະນິດໃສ່ເທິງແທ່ງບູຊາ ເພື່ອລຶບລ້າງການບາບທຸກຢ່າງຂອງປະຊາຊົນ. ເລືອດສາມາດລຶບລ້າງບາບໄດ້ ເພາະແມ່ນຊີວິດ. ດັ່ງນັ້ນແຫຼະ ເຮົາຈຶ່ງໄດ້ບອກປະຊາຊົນຊາວອິດສະຣາເອນບໍ່ໃຫ້ພວກເຂົາ ຫຼື ຄົນຕ່າງດ້າວທີ່ອາໄສຢູ່ທ່າມກາງເຈົ້ານັ້ນ ກິນຊີ້ນທີ່ມີເລືອດຢູ່. ແມ່ນແລ້ວທ່ານຜູ້ຟັງ, ນີ້ເປັນຖ້ອຍຄຳຂອງພະເຈົ້າທີ່ໄດ້ສອນພວກເຮົາ ຜູ້ຊຶ່ງເປັນລູກຂອງພະເຈົ້າວ່າ ຄຣິສຕຽນນັ້ນ ຫຼືວ່າຜູ້ທີ່ເຊື່ອນັ້ນ ຄວນຈະກິນເລືອດຫຼືບໍ່? ສະນັ້ນ ຈາກຖ້ອຍຄຳຂອງພະເຈົ້າທີ່ພວກເຮົາໄດ້ຟັງຜ່ານໄປນັ້ນ ກໍຄືວ່າ ຄືພະເຈົ້າໄດ້ສັ່ງຫ້າມໄວ້ເລີຍວ່າ ບໍ່ໃຫ້ເຮົາກິນເລືອດ ເພາະວ່າເລືອດນັ້ນເປັນຊີວິດ. ບໍ່ວ່າສັດໃດກໍຕາມທີ່ມີ ເອີ້ນວ່າມີເລືອດຢູ່ນັ້ນ, ສະນັ້ນເຮົາກໍບໍ່ຄວນທີ່ຈະກິນເນາະ. ກໍຄືຕົວຢ່າງກໍຄືວ່າ ຄົນຂອງພະເຈົ້ານີ້ຫາກກິນຊີ້ນທີ່ຍັງມີເລືອດຕິດຢູ່ໃນນັ້ນ, ພະເຈົ້າກໍຈະເອີ້ນວ່າບໍ່ພໍພະໄທເນາະ ແບບນັ້ນ. ເພາະວ່າເປັນສິ່ງທີ່ຖ້ອຍຄຳຂອງພະເຈົ້າບອກຊັດເຈນວ່າ ພະເຈົ້າວ່າບໍ່ຄວນທີ່ຈະກິນເນາະ. ແລະ ພະອົງກໍບໍ່ໄດ້ຖືວ່າເປັນປະຊາກອນຂອງພະອົງດ້ວຍ. ຈາກຖ້ອຍຄຳທີ່ເຮົາໄດ້ອ່ານໄດ້ຟັງດ້ວຍກັນທີ່ຜ່ານໄປນັ້ນ ກໍຄືວ່າ ເພາະວ່າເລືອດນັ້ນ ທຸກໆຊີວິດນັ້ນ ທຸກສິ່ງນັ້ນ ກໍຄືເລືອດນັ້ນຍັງມີຊີວິດຢູ່ເນາະ ຢູ່ໃນເລືອດຫັ້ນ. ເລືອດສາມາດລຶບລ້າງບາບໄດ້ ເພາະວ່າແມ່ນຊີວິດນັ້ນເນາະ. ກໍຄືວ່າພະເຈົ້ານັ້ນຈຶ່ງຫ້າມປະຊາຊົນຂອງພະອົງນັ້ນບໍ່ໃຫ້ມີການກິນເລືອດ. ສະນັ້ນເມື່ອພະເຢຊູຄຣິດເຈົ້ານັ້ນຊົງສິ້ນພະຊົນ ຫຼືວ່າຊົງຕາຍແທນມະນຸດທຸກຄົນທົ່ວໂລກນີ້ເນາະ ທີ່ໄມ້ກາງເຂນນັ້ນ, ພະອົງກໍໄດ້ຊົງຊຳລະທຸກສິ່ງທຸກຢ່າງດ້ວຍເລືອດຂອງພະອົງເອງ. ພວກເຮົາຈຶ່ງພົ້ນຈາກບາບກຳທີ່ມີຊີວິດອັນຕະຫຼອດໄປເປັນນິດ ກໍເພາະເລືອດຂອງພະເຢຊູຄຣິດເຈົ້າທີ່ໄດ້ຊົງຊຳລະລ້າງບາບກຳຂອງພວກເຮົາແລ້ວນັ້ນດ້ວຍເຊັ່ນກັນ. ສະນັ້ນການກິນເລືອດດິບເນາະ ຕາມຫຼັກຂອງການແພດແລ້ວເນາະ ກໍບອກໄວ້ຢ່າງຊັດເຈນວ່າ ເລືອດນັ້ນເນາະ ເຖິງເຮົາຈະຕົ້ມສຸກ ຫຼືວ່າເລືອດດິບ ສະແດງວ່າມັນຍັງມີພະຍາດຢູ່ໃນເລືອດນັ້ນ ແລະ ການເອີ້ນວ່າທີ່ເຮົາເຂົ້າສູ່ສັງຄົມບໍ ບາງຄັ້ງເນາະ ການທີ່ເຮົາເຂົ້າສູ່ສັງຄົມຈັ່ງຊີ້ຫັ້ນນະ ບາງສັງຄົມກໍມີຄວາມຢ້ານແບບນັ້ນ ການກິນເລືອດດິບເນາະ ທາງການແພດກໍບອກໄວ້ຢ່າງຊັດເຈນ ບາງຢ່າງກໍຄືວ່າ ກໍຄືພະຍາດທຸກຊະນິດນັ້ນຢູ່ໃນເລືອດເລີຍເນາະ ທ່ານຜູ້ຟັງ. ຖ້າເຮົາໄປອ່ານເບິ່ງ ຫຼືວ່າໄປສຶກສາເບິ່ງທາງການແພດນີ້ ເຮົາຈະເຫັນວ່າເລືອດນັ້ນມີພະຍາດຫຼາຍທີ່ສຸດເນາະ. ເມື່ອເຮົາກິນເລືອດເນາະ ກໍເທົ່າກັບວ່າເຮົາກິນພະຍາດເຂົ້າໄປໃນຊີວິດ ຫຼືວ່າໃນຮ່າງກາຍຂອງພວກເຮົາດ້ວຍເຊັ່ນກັນ. ເຖິງແມ້ວ່າຕົ້ມແລ້ວນີ້ນະ ມັນກໍຍັງມີພະຍາດຢູ່ເນາະ. ສະນັ້ນການກິນເລືອດດິບນີ້ເປັນເລື່ອງທີ່ເອີ້ນວ່າບໍ່ຄ່ອຍເປັນປະໂຫຍດ ບໍ່ຄ່ອຍດີຕໍ່ສຸຂະພາບຂອງຄົນເຮົາເນາະ ແລະ ເປັນສິ່ງທີ່ບາງສັງຄົມນີ້ກໍຍອມຮັບບໍ່ໄດ້ເລີຍ ເປັນສິ່ງທີ່ໜ້າລັງກຽດຕໍ່ຄົນອື່ນໃນລັກສະນະແບບນັ້ນ. ແລ້ວກໍໂດຍສະເພາະແກ່ຜູ້ທີ່ບໍ່ກິນດ້ວຍເຊັ່ນກັນເນາະ ເຂົາເຈົ້າກໍອາດຈະເບິ່ງແປກໆກັບພວກເຮົາວ່າ ເອົ້າ ເຮົາຄືກິນເລືອດກິນຫຍັງໃນລັກສະນະແບບນັ້ນ. ແຕ່ວ່າບາງສັງຄົມບາງບ່ອນກໍອາດຈະຍອມຮັບໄດ້ໃນຈຸດນັ້ນເນາະ. ສະນັ້ນ ເຮົາກໍເຫັນວ່າເຮົາຄວນຈະໃຊ້ຊີວິດໃຫ້ໃນສິ່ງທີ່ເໝາະສົມ ແລະ ຖືກຕ້ອງດ້ວຍ ວ່າອັນໃດເຮົາຄວນທີ່ຈະກິນເນາະ ແບບນັ້ນ. ສະນັ້ນ ຖ້າເຮົາຕ້ອງກິນ ເຮົາກໍຕ້ອງປຸງເນາະ ປຸງແຕ່ງໃຫ້ມັນດີ ໃຫ້ມັນສະອາດແບບນັ້ນ ເຮັດໃຫ້ມັນສຸກ ຫຼືວ່າເຮັດໃຫ້ມັນແບບທີ່ເອີ້ນວ່າມັນສາມາດທີ່ຈະກິນແລ້ວມັນເປັນປະໂຫຍດໄດ້. ແຕ່ວ່າທ່ານຜູ້ຟັງທີ່ຕິດຕາມຢູ່ບາງທ່ານກໍອາດຈະຍັງກິນຢູ່ເນາະ. ຖ້າເຮົາກິນ ເຮົາອາດຈະປຸງແຕ່ງໃຫ້ມັນສຸກສະອາດ ຍັງດີກວ່າທີ່ເຮົາໄປກິນດິບໆໃນລັກສະນະແບບນັ້ນ ເພາະວ່າມັນຈະກໍ່ໃຫ້ເກີດມີຜົນຍາວນານໃນຮ່າງກາຍ ໃນສຸຂະພາບຂອງພວກເຮົາດ້ວຍເຊັ່ນກັນ ທ່ານຜູ້ຟັງ. ສະນັ້ນ ຖ້າຫາກວ່າທ່ານຜູ້ຟັງເອງເຂົ້າໄປໃນສັງຄົມ ບາງສັງຄົມອາດຈະເຫັນບາງຄົນເນາະ ຍັງກິນ ຍັງສືບຕໍ່ຢູ່ໃນລັກສະນະແບບນັ້ນ ກໍບໍ່ໃຫ້ເຮົາໃນການທີ່ຈະໄປຫ້າມເຂົາເຈົ້າ ເພາະວ່າເຂົາເຈົ້າກໍບໍ່ຮູ້. ແຕ່ວ່າເຮົາຜູ້ຊຶ່ງເປັນລູກຂອງພະເຈົ້າແລ້ວ ຄືໃນຖ້ອຍຄຳຂອງພະເຈົ້າກ່າວຢ່າງຊັດເຈນ ເຮົາເອງກໍຄວນທີ່ຈະບໍ່ກິນເນາະ ເລີ່ມຕົ້ນຈາກໂຕເຮົາກ່ອນໃນລັກສະນະແບບນັ້ນ. ແຕ່ເຮົາບໍ່ຄວນທີ່ຈະໄປບອກຄົນອື່ນທີ່ເຂົາເຈົ້າບໍ່ໄດ້ຮູ້ຈັກ ບໍ່ໄດ້ເຂົ້າໃຈ ແລະ ບອກວ່າ ໂອ້ ບໍ່ຄວນກິນເດີ ເຈົ້າກິນແລ້ວມັນແບບນັ້ນ ຫຼື ແບບນີ້ ຫຼື ໄປລັງກຽດເຂົາເຈົ້າແບບນັ້ນ ເຮົາກໍບໍ່ຄວນທີ່ຈະເຮັດເນາະ ໃນລັກສະນະແບບນັ້ນນັ້ນ ທ່ານຜູ້ຟັງ. ສະນັ້ນແຫຼະ ສິ່ງທີ່ສຳຄັນທີ່ສຸດເນາະ ການກິນອາຫານ ຫຼືວ່າຊີ້ນທີ່ເຮົາກິນໄດ້ກໍຄືອາຫານເນາະ ຫຼືວ່າຊີ້ນທຸກຊະນິດເຮົາກິນໄດ້ ເວັ້ນແຕ່ຊີ້ນເນາະ ກໍຄືວ່າຕົວຢ່າງວ່າອາຫານທີ່ເອົາໄປໄຫວ້ ຫຼືວ່າໄປບູຊາ ກາບໄຫວ້ຮູບເຄົາລົບກ່ອນແລ້ວ ແລ້ວເຮົາເອົາມາກິນໃນລັກສະນະແບບນັ້ນ ເພາະວ່າໃນພະຄຳຂອງພະເຈົ້າກໍບອກວ່າມັນບໍ່ຖືກຕ້ອງແນວໃດ. ສະນັ້ນເຮົາຈະມາເບິ່ງດ້ວຍກັນໃນພະຄຳພີ 1 ໂກລິນໂທ ບົດທີ 8 ຂໍ້ທີ 1 ເຖິງຂໍ້ທີ 13 ແລະ ບົດທີ 10 ຂໍ້ທີ 14 ເຖິງ 32. ທ່ານຜູ້ຟັງ, ໃນພະຄຳພີ 1 ໂກລິນໂທ ບົດທີ 8 ຂໍ້ທີ 1 ຈົນເຖິງຂໍ້ທີ 13 ມັນຊຶ່ງຈະເວົ້າກ່ຽວກັບເລື່ອງຫົວຂໍ້ໃຫຍ່ເລີຍ ໃນຖ້ອຍຄຳຂອງພະເຈົ້າບອກວ່າເລື່ອງອາຫານທີ່ຖວາຍແກ່ພະທຽມເນາະ. ສະນັ້ນດອກຮັກອາດຈະບໍ່ສາມາດ ຫຼື ອາດຈະບໍ່ມີເວລາທີ່ຈະອ່ານທັງໝົດທຸກຂໍ້ໃຫ້ກັບທ່ານຜູ້ຟັງທີ່ຈະຟັງດ້ວຍກັນໄດ້ໝົດເນາະ, ແຕ່ວ່າຂໍໃຫ້ທ່ານຜູ້ຟັງໃນການທີ່ຈະໄປອ່ານແບບສ່ວນໂຕໃນເວລານີ້ ຫຼື ຖ້າຫາກວ່າທ່ານຜູ້ຟັງມີເວລາກໍອາດຈະໂນດໄວ້ ບັນທຶກໄວ້ ຫຼັງຈາກນັ້ນກໍໄປອ່ານເນາະ ແບບນັ້ນ. ສະນັ້ນ ດອກຮັກກໍຈະອ່ານພຽງແຕ່ບາງຂໍ້ໃຫ້ກັບທ່ານຜູ້ຟັງ ເພື່ອເປັນຂໍ້ທີ່ສຳຄັນເທົ່ານັ້ນ ທີ່ຈະເຮັດໃຫ້ເຮົາເຂົ້າໃຈປະເດັນວ່າ ເຮົາຄວນກິນອາຫານທີ່ຖວາຍແກ່ຮູບເຄົາລົບທີ່ເພິ່ນເອົາໄປບູຊາແລ້ວແບບນັ້ນ ແລ້ວເຮົາເອົາມາກິນແບບນີ້ ສົມຄວນຫຼືບໍ່ສົມຄວນໃນລັກສະນະແບບນັ້ນ. ສະນັ້ນ ໃນຖ້ອຍຄຳຂອງພະເຈົ້າ 1 ໂກລິນໂທ ບົດທີ 8 ຂໍ້ທີ 9 ບອກວ່າ ແຕ່ຈົ່ງລະວັງໃຫ້ດີ ຢ່າໃຫ້ການໃຊ້ເສລີພາບຂອງພວກເຈົ້ານັ້ນ ເປັນເຫດໃຫ້ຄົນທີ່ມີຄວາມເຊື່ອອ່ອນນັ້ນສະດຸດໃຈ. ຖ້າຄົນໜຶ່ງທີ່ມີໃຈສຳນຶກຜິດ ແລະ ຊອບ ຍັງອ່ອນໃນເລື່ອງນີ້, ເຫັນເຈົ້າຜູ້ທີ່ມີຄວາມຮູ້ກຳລັງນັ່ງກິນຢູ່ໃນວິຫານຂອງພະທຽມ, ເລື່ອງນີ້ກໍຈະເປັນການຊຸກຍູ້ລາວໃຫ້ກິນອາຫານທີ່ຖວາຍບູຊາແກ່ພະທຽມນັ້ນບໍ? ດັ່ງນັ້ນ, ຄວາມຮູ້ຂອງເຈົ້າຈະເຮັດໃຫ້ພີ່ນ້ອງຜູ້ທີ່ມີຄວາມເຊື່ອອ່ອນ, ຊຶ່ງພະຄຣິດນັ້ນໄດ້ຊົງສິ້ນພະຊົນເພື່ອນັ້ນຈະຕ້ອງຈິບຫາຍໄປ. ດັ່ງນັ້ນ, ເມື່ອເຈົ້າເຮັດຜິດຕໍ່ພີ່ນ້ອງ ຄືການທຳຮ້າຍແກ່ຈິດສຳນຶກຜິດ ແລະ ຊອບອັນອ່ອນແອຂອງເຂົາ, ເຈົ້າກໍເຮັດຜິດຕໍ່ພະຄຣິດດ້ວຍ. ເພາະສະນັ້ນແຫຼະ, ຖ້າອາຫານເປັນເຫດໃຫ້ພີ່ນ້ອງຂອງເຮົາສະດຸດໃຈ, ເຮົາກໍຈະບໍ່ກິນຊີ້ນຕະຫຼອດໄປ, ເພື່ອວ່າຈະບໍ່ໄດ້ເຮັດໃຫ້ພີ່ນ້ອງຂອງເຮົານັ້ນສະດຸດໃຈ. ສະນັ້ນ, ການທີ່ພະຄຳຂອງພະເຈົ້າບອກວ່າ ຖ້າເຮົາກິນເນາະ ອາຫານເຫຼົ່ານັ້ນ, ແລ້ວເຮັດໃຫ້ພີ່ນ້ອງນັ້ນສູນສະດຸດ, ເຮົາກໍບໍ່ກິນຈະດີກວ່າ. ນັ້ນເປັນຄຳເວົ້າຂອງອາຈານໂປໂລ, ຊຶ່ງໃນພະຄຳຂອງພະເຈົ້ານັ້ນໄດ້ກ່າວໄວ້ເນາະ. ແລ້ວກໍໃນທີ່ນີ້ບອກວ່າເລື່ອງການກິນອາຫານທີ່ເຂົາເອົາບູຊາແກ່ພະທຽມນັ້ນ, ເຮົາທັງຫຼາຍຮູ້ຢູ່ວ່າພະທຽມນັ້ນບໍ່ໄດ້ເປັນພະແທ້ເນາະ, ບໍ່ໄດ້ເປັນຂອງແທ້ ແລະ ມີພະເຈົ້າແທ້ພຽງແຕ່ອົງດຽວ, ເຖິງແມ່ນວ່າມີພະຫຼາຍໃນສະຫວັນ ແລະ ເທິງແຜ່ນດິນໂລກກໍດີ ທີ່ເຂົາເອີ້ນວ່າພະເຈົ້າເນາະ. ແຕ່ສຳລັບພວກເຮົານັ້ນມີພະເຈົ້າພຽງແຕ່ອົງດຽວ, ພະບິດາເຈົ້າ ແລະ ສິ່ງສາລະພັດທັງປວງກໍເກີດມາຈາກພະອົງ ແລະ ພວກເຮົາກໍເປັນມາຈາກພະອົງ ແລະ ມີອົງພະຜູ້ເປັນເຈົ້າອົງດຽວ ຄືພະເຢຊູຄຣິດເຈົ້າ ແລະ ສິ່ງສາລະພັດນັ້ນກໍເກີດໂດຍພະອົງ ແລະ ເຮົາກໍເປັນມາໂດຍພະອົງ. ສະນັ້ນແຫຼະທ່ານຜູ້ຟັງ, ໃນພະຄຳຂອງພະເຈົ້າບອກກັບພວກເຮົາວ່າ ທຸກຄົນລ້ວນແລ້ວມີແຕ່ເສລີພາບທີ່ພະເຈົ້າໄດ້ຊົງໃຫ້ພວກເຮົາແຕ່ລະຄົນ, ແຕ່ຢ່າໃຫ້ເຮົາໃຊ້ເສລີພາບທີ່ພະເຈົ້າໃຫ້ເຮົາ ຫຼືວ່າມອບໃຫ້ກັບເຮົາຜູ້ທີ່ເຊື່ອນັ້ນ ເອົາໄປເຮັດ ຫຼືວ່າເຮັດໃຫ້ພີ່ນ້ອງທີ່ມີຄວາມເຊື່ອອ່ອນນັ້ນສູນສະດຸດ. ອັນໃດທີ່ເຮົາກິນ, ອັນໃດທີ່ເຮົາດື່ມ, ອັນໃດທີ່ເຮົາກະທຳ ແລ້ວເຮັດໃຫ້ພີ່ນ້ອງສູນສະດຸດນັ້ນ, ເຮົາກໍບໍ່ຄວນເຮັດ ໃນພະຄຳຂອງພະເຈົ້າບອກເນາະ. ສະນັ້ນ ອັນນີ້ກໍເປັນຄຳຕອບໜຶ່ງທີ່ຢູ່ໃນພະຄຳຂອງພະເຈົ້າເວົ້າຢ່າງຊັດເຈນໃຫ້ກັບທ່ານຜູ້ຟັງຢູ່ໃນທີ່ນີ້. ຊຶ່ງໃນພະຄຳພີເນາະ ກໍຄືຢູ່ໃນ 1 ໂກລິນໂທ ບົດທີ 10 ຂໍ້ທີ 14 ດ້ວຍເຊັ່ນກັນ ເຖິງຂໍ້ທີ 13 ເນາະ. ຢູ່ໃນທີ່ນີ້ບອກວ່າ ດ້ວຍເຫດນັ້ນ ພີ່ນ້ອງທີ່ຮັກທັງຫຼາຍເອີຍ, ຈົ່ງເວັ້ນຈາກການເຂົ້າໄປຮູບເຄົາລົບທັງສິ້ນ. ເຮົາກ່າວແກ່ພວກເຈົ້າເໝືອນດັ່ງທີ່ກ່າວກັບຄົນທີ່ມີປັນຍາ. ຈົ່ງພິຈາລະນາເບິ່ງຖ້ອຍຄຳທີ່ເຮົາກ່າວນຳເຖີດ. ຈອກແຫ່ງພະພອນ ຊຶ່ງເຮົາຂໍພະພອນນັ້ນ ກໍເປັນສິ່ງທີ່ເຮັດໃຫ້ພວກເຮົາມີສ່ວນໃນພະໂລຫິດຂອງພະຄຣິດ ບໍ່ແມ່ນບໍ? ເຂົ້າຈີ່ຊຶ່ງເຮົາຮັກນັ້ນ ກໍເປັນສິ່ງທີ່ເຮັດໃຫ້ພວກເຮົານັ້ນມີສ່ວນໃນພະກາຍຂອງພະຄຣິດ ບໍ່ແມ່ນບໍ? ເຖິງແມ່ນວ່າພວກເຮົານັ້ນມີຫຼາຍຄົນ ເນື່ອງຈາກມີເຂົ້າຈີ່ກ້ອນດຽວ, ພວກເຮົາກໍເປັນຮ່າງກາຍດຽວ, ເພາະວ່າພວກເຮົາທຸກຄົນກໍກິນເຂົ້າຈີ່ເນາະ ກ້ອນດຽວກັນນັ້ນ. ຈົ່ງພິຈາລະນາເບິ່ງການປະພຶດ ຫຼື ການປະຕິບັດຂອງຊົນຊາດອິດສະຣາເອນ ທີ່ເຂົາກິນເຄື່ອງຖວາຍແລ້ວນັ້ນ ກໍມີສ່ວນໃນແທ່ງບູຊານັ້ນ ບໍ່ແມ່ນບໍ? ຖ້າເປັນເຊັ່ນນັ້ນ, ເຮົາໝາຍຄວາມວ່າຢ່າງໃດ? ເຄື່ອງບູຊາທີ່ຖວາຍແກ່ຮູບເຄົາລົບນັ້ນເປັນຂອງສັກສິດບໍ? ຫຼື ຮູບເຄົາລົບນັ້ນສັກສິດ? ບໍ່ແມ່ນດອກ. ເຮົາໝາຍຄວາມວ່າເຄື່ອງບູຊາຊຶ່ງເຮົາບໍ່ນັບຖືພະເຈົ້າຖວາຍນັ້ນ ເຂົາຖວາຍແກ່ພວກຜີມານຮ້າຍ, ບໍ່ແມ່ນຖວາຍແກ່ພະເຈົ້າ. ດັ່ງນັ້ນ, ເຮົາຈຶ່ງບໍ່ຢາກໃຫ້ພວກເຈົ້າມີສ່ວນຮ່ວມກັບພວກຜີມານຮ້າຍເຫຼົ່ານັ້ນ. ພວກເຈົ້າດື່ມຈາກຈອກຂອງອົງພະຜູ້ເປັນເຈົ້າແດ່ ແລະ ດື່ມຈາກຈອກຂອງຜີມານຮ້າຍແດ່ ກໍບໍ່ຮ່ອນໄດ້. ພວກເຈົ້າກິນທີ່ໂຕະຂອງອົງພະຜູ້ເປັນເຈົ້າແດ່ ແລະ ກິນທີ່ໂຕະຂອງຜີມານຮ້າຍແດ່ ກໍບໍ່ໄດ້ເຊັ່ນກັນ. ພວກເຮົາຈະຍຸຍົງໃຫ້ອົງພະຜູ້ເປັນເຈົ້າອິດສາຊັ້ນບໍ? ພວກເຮົາຄິດວ່າພວກເຮົາມີລິດເດດຫຼາຍກວ່າພະອົງບໍ? ສະນັ້ນ ນີ້ເປັນຖ້ອຍຄຳທີ່ເປັນຫຼັກຖານອັນໜຶ່ງ ທ່ານຜູ້ຟັງ ທີ່ພະເຈົ້າບອກວ່າເນາະ ກໍຄືເຮົາບໍ່ຄວນໃນການທີ່ຈະກິນອາຫານ ຫຼື ກິນຊີ້ນທີ່ເນາະ ໄດ້ຖວາຍບູຊາໃຫ້ແກ່ຮູບເຄົາລົບແລ້ວ ແລ້ວກໍເຮົາເອົາມາກິນ, ອັນນັ້ນເປັນການທີ່ບໍ່ເໝາະສົມ. ພະເຈົ້າບອກ ເພື່ອບໍ່ໃຫ້ເຮົາມີສ່ວນໃນສິ່ງເຫຼົ່ານັ້ນເນາະ ຮ່ວມກັນກັບອັນທີ່ເຂົາເຈົ້າເອົາໄປຖວາຍບູຊາ, ເອີ້ນວ່າເປັນວິນຍານເນາະ ຊົ່ວຮ້າຍ, ບໍ່ແມ່ນຖວາຍແກ່ອົງພະຜູ້ເປັນເຈົ້າເນາະ. ຄືຄຳຕອບງ່າຍໆ ແລະ ຊັດເຈນເນາະ ທ່ານຜູ້ຟັງ ກໍຄືວ່າບໍ່ໃຫ້ເຮົາມີສ່ວນໃນສິ່ງເຫຼົ່ານັ້ນ. ຖ້າເຮົາບໍ່ຢາກມີສ່ວນ ເຮົາກໍບໍ່ເຮັດ, ຖ້າເຮົາບໍ່ຢາກມີສ່ວນ ເຮົາກໍບໍ່ກິນ. ແຕ່ຖ້າເຮົາຢາກມີສ່ວນ ກໍຄືເຮົາເຮັດແລ້ວກໍກິນ, ແຕ່ມັນບໍ່ຖືກຕ້ອງ, ມັນຜິດ ແລະ ບໍ່ໄດ້ຖືກຕາມນ້ຳພະໄທຂອງພະເຈົ້າ. ສະນັ້ນ ອັນນີ້ຊຶ່ງເວົ້າກ່ຽວກັບເລື່ອງການກິນ ແລະ ການດື່ມ, ຊຶ່ງສືບຕໍ່ເນາະ ຈາກຄຳຖາມ ຫຼາຍໆຄຳຖາມທີ່ອາດຈະມີຢູ່ໃນຄວາມຄິດເນາະ ໃນທ່ານຜູ້ຟັງທີ່ກຳລັງຮັບຟັງລາຍການຂອງພວກເຮົາໃນເວລານີ້. ເອົາລະ ທ່ານຜູ້ຟັງ, ຈະໃຫ້ທ່ານຜູ້ຟັງໄປຮັບຟັງບົດເພງອັນມ່ວນໆຈາກທາງລາຍການຂອງພວກເຮົາອີກຈັກໜຶ່ງສຽງເພງ, ແລ້ວເຮົາຈະກັບມາສືບຕໍ່ໃນການສົນທະນາ ຫຼື ໃຫ້ບົດຮຽນຄວາມຮູ້ຕໍ່ໄປອີກເນາະ ກັບທ່ານຜູ້ຟັງດ້ວຍກັນ, ເພື່ອຈະເຮັດໃຫ້ພວກເຮົານັ້ນມີກຳລັງໃຈ, ມີຄວາມຊື່ນຊົມຍິນດີ, ມີສັນຕິສຸກທີ່ເກີດຂຶ້ນໃນຈິດໃຈຂອງພວກເຮົາເນາະ. ສະນັ້ນ ຂໍເຊີນທ່ານຜູ້ຟັງທີ່ຈະໄປຟັງບົດເພງອັນມ່ວນໆຈາກທາງລາຍການຂອງພວກເຮົາອີກບົດເພງໜຶ່ງດ້ວຍກັນ. ຢ່າກັງວົນ ຢ່າໄດ້ທໍ້ໃຈ ຫາກວ່າເມື່ອໃດປະສົບທຸກມາ ເຖິງຕ້ອງເຈັບຕ້ອງຊ້ຳຈົນຫົວໃຈເຮົາອ່ອນລ້າ ຢ່ານຶກກົວ ຈົ່ງໝັ້ນໃຈ. ພະເຢຊູຄຣິດຮັກເຮົາເທົ່າໃດ, ພະອົງເຂົ້າໃຈທຸກຢົດນ້ຳຕາ, ທຸກນາທີ ພະອົງຍັງໝັ້ນຄົງຮັກສະເໝີ. ເຊື່ອໄດ້ເລີຍ ພະອົງຮັກຈິງໃຈ. ພະອົງຮັກເໝືອນເດີມ, ເມື່ອໃດກໍເໝືອນເດີມ, ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ. ພະອົງຮັກເໝືອນເດີມ, ເມື່ອໃດພົບທຸກໄພ, ບໍ່ມີວັນໃດທີ່ຈະຢຸດຮັກເຮົາ. ໃນບາງຄັ້ງເກີດຄວາມທໍ້ໃຈ, ສັບສົນຂ້າງໃນເປັນທຳມະດາ. ທີ່ສຳຄັນ ພະອົງບໍ່ຫຼົງລືມເຮົາຈັກຄັ້ງ, ພະອົງຍັງຮັກເຮົາໝັ້ນຄົງເໝືອນເດີມ. ພະອົງຮັກເໝືອນເດີມ, ເມື່ອໃດກໍເໝືອນເດີມ, ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ. ພະອົງຮັກເໝືອນເດີມ, ເມື່ອໃດພົບທຸກໄພ, ບໍ່ມີວັນໃດທີ່ຈະຢຸດຮັກເຮົາ. ພະອົງຮັກເໝືອນເດີມ, ເມື່ອໃດກໍເໝືອນເດີມ, ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ. ພະອົງຮັກເໝືອນເດີມ, ເມື່ອໃດພົບທຸກໄພ, ບໍ່ມີວັນໃດທີ່ຈະ ເອົາລະ ເປັນຈັ່ງໃດທ່ານຜູ້ຟັງ ໄດ້ຟັງສຽງເພງອັນມ່ວນໆຈາກທາງລາຍການຂອງພວກເຮົາທີ່ຜ່ານໄປນັ້ນ ຈະເປັນບົດເພງທີ່ໃຫ້ກຳລັງໃຈເນາະ, ໃຫ້ສັນຕິສຸກ, ໃຫ້ຄວາມຮັກໃຫ້ແກ່ທ່ານຜູ້ຟັງທີ່ກຳລັງຮັບຟັງລາຍການຂອງພວກເຮົາຢູ່ໃນເວລານີ້. ເຮົາຈະມາສືບຕໍ່ໃນຊ່ວງໄລຍະສຸດທ້າຍຂອງລາຍການຂອງພວກເຮົາທ່ານຜູ້ຟັງເນາະ, ມີເວລາອີກໜ້ອຍໜຶ່ງ ເພື່ອວ່າເຮົາຈະສືບຕໍ່ສຳລັບຄຳຖາມໂຕຕໍ່ໄປເນາະ. ທ່ານຜູ້ຟັງກໍອາດຈະມີຄຳຖາມຫຼາຍໆຄຳຖາມ, ແຕ່ວ່າຖ້າຫາກວ່າທ່ານຍັງມີຄຳຖາມເນາະ ຫຼືວ່າບໍ່ຈະແຈ້ງແນວໃດ ກໍສາມາດໃນການທີ່ຈະຂຽນຄຳຖາມມາທາງລາຍການຂອງພວກເຮົາໄດ້ເນາະ, ແລ້ວກໍພວກເຮົາຈະຕອບໃຫ້ກັບທ່ານຜູ້ຟັງທຸກໆທ່ານທີ່ຂຽນເຂົ້າມາ ຫຼືທີ່ຖາມເຂົ້າມາທາງລາຍການຂອງພວກເຮົາ. ຄຳຖາມສຸດທ້າຍທີ່ເຮົາຈະມາສືບຕໍ່ເນາະ ໃນການທີ່ຈະຮຽນຮູ້ດ້ວຍກັນວ່າ ຄຣິສຕຽນນັ້ນເຮົາຄວນຈະປະທ້ວງໄດ້ບໍ່ເນາະ, ມີການປະທ້ວງໄດ້ບໍ່? ຊຶ່ງໃນພະຄຳພີຂອງພະເຈົ້າເນາະ ທີ່ສອນໃຫ້ຄຣິສຕຽນເຮົາໃນການທີ່ຈະໃຫ້ຄວາມເຄົາລົບ ໃຫ້ຄວາມນັບຖືຕໍ່ອຳນາດການປົກຄອງເນາະ ເພື່ອເຮົາຈະຢູ່ຢ່າງສະຫງົບສຸກກັບຜູ້ອື່ນດ້ວຍເຊັ່ນກັນ. ເຮົາຈະມາເບິ່ງພະຄຳຂອງພະເຈົ້າເນາະ ອີກຢູ່ໃນພະຄຳພີໂລມບົດ 13 ເນາະ ຂໍ້ທີ 1 ເຖິງຂໍ້ທີ 6 ດ້ວຍກັນວ່າກ່າວໄວ້ແນວໃດ. ທ່ານຜູ້ຟັງ ໃນພະຄຳພີໂລມບົດ 13 ຂໍ້ທີ 1 ເຖິງຂໍ້ທີ 6 ບອກວ່າ ຫົວຂໍ້ໃຫຍ່ໆເລີຍທີ່ເວົ້າກ່ຽວກັບເລື່ອງການຍອມຢູ່ໃຕ້ອຳນາດການປົກຄອງ. ຂໍ້ທີ 1 ທຸກຄົນຕ້ອງຍອມຢູ່ໃຕ້ອຳນາດການປົກຄອງ, ເພາະວ່າບໍ່ມີອຳນາດໃດທີ່ບໍ່ໄດ້ມາຈາກພະເຈົ້າ, ແລະ ຜູ້ທີ່ມີອຳນາດນັ້ນກໍແມ່ນພະເຈົ້າເທົ່ານັ້ນທີ່ຊົງແຕ່ງຕັ້ງຂຶ້ນ. ເຫດສະນັ້ນ ຜູ້ໃດທີ່ຕໍ່ຕ້ານອຳນາດການປົກຄອງກໍຕໍ່ຕ້ານຜູ້ທີ່ພະເຈົ້າໄດ້ຊົງແຕ່ງຕັ້ງຂຶ້ນ, ແລະ ຜູ້ໃດທີ່ກະທຳເຊັ່ນນັ້ນຈະຖືກພິພາກສາລົງໂທດ. ດ້ວຍວ່າພວກຜູ້ປົກຄອງນັ້ນບໍ່ເປັນໜ້າຢ້ານສຳລັບຄົນທີ່ເຮັດການດີ, ແຕ່ເປັນໜ້າຢ້ານສຳລັບຄົນທີ່ເຮັດການຊົ່ວ. ເຈົ້າບໍ່ຢາກຢ້ານຜູ້ທີ່ມີອຳນາດບໍ? ຖ້າດັ່ງນັ້ນ ໃຫ້ເຈົ້າເຮັດແຕ່ການດີ ແລະ ເຈົ້າກໍຈະໄດ້ຮັບຄຳຊົມເຊີຍຈາກເພິ່ນ. ເພາະວ່າຜູ້ປົກຄອງນັ້ນເປັນຜູ້ຮັບໃຊ້ຂອງພະເຈົ້າ ເພື່ອໃຫ້ເກີດປະໂຫຍດສຳລັບເຈົ້າ. ແຕ່ຖ້າເຈົ້າເຮັດການຊົ່ວ ເຈົ້າກໍຈົ່ງຢ້ານເພິ່ນ, ເພາະຜູ້ປົກຄອງນັ້ນບໍ່ໄດ້ຖືດາບໄວ້ລ້າໆ, ແ ຕ່ເພິ່ນນັ້ນເປັນຜູ້ຮັບໃຊ້ຂອງພະເຈົ້າ ເພື່ອດຳເນີນການຕັດສິນລົງໂທດແກ່ທຸກຄົນທີ່ເຮັດຊົ່ວ. ດ້ວຍເຫດນີ້ ເຈົ້າຕ້ອງຍອມຢູ່ໃຕ້ອຳນາດການປົກຄອງ ບໍ່ພຽງແຕ່ເຫັນແກ່ຄວາມຢ້ານການຕັດສິນລົງໂທດຂອງພະເຈົ້າແຕ່ສິ່ງດຽວ, ແຕ່ເພາະເຫັນແກ່ດ້ວຍໃຈສຳນຶກຜິດ ແລະ ຊອບດ້ວຍ. ຍ້ອນເຫດຜົນຢ່າງດຽວກັນນີ້ແຫຼະ, ພວກເຈົ້າຈົ່ງເສຍພາສີ, ເພາະຜູ້ທີ່ມີອຳນາດນັ້ນເປັນຜູ້ຮັບໃຊ້ຂອງພະເຈົ້າ, ເພິ່ນກຳລັງເຮັດໜ້າທີ່ຢູ່ນັ້ນ. ອາເມນ. ນີ້ແຫຼະພະຄຳຂອງພະເຈົ້າເວົ້າຢ່າງຊັດເຈນ, ທ່ານຜູ້ຟັງ, ເຊິ່ງເວົ້າກ່ຽວກັບວ່າເຮົາຄວນຈະໃຫ້ຄວາມເຄົາລົບນັບຖືແກ່ອຳນາດການປົກຄອງ, ເພາະວ່າບໍ່ມີອຳນາດໃດທີ່ພະເຈົ້າບໍ່ໄດ້ແຕ່ງຕັ້ງ. ສະນັ້ນເພິ່ນກະເປັນສິ່ງທີ່ພະຄຳຂອງພະເຈົ້າບອກຢ່າງຊັດເຈນເນາະ. ຖ້າເຮົາໃຫ້ກຽດ, ໃຫ້ຄວາມເຄົາລົບ, ໃຫ້ຄວາມນັບຖືແກ່ອຳນາດການປົກຄອງ, ມັນກໍຈະເຮັດໃຫ້ເຮົານັ້ນ ເອີ້ນວ່າປະເທດຊາດຂອງພວກເຮົາຢູ່ດ້ວຍຄວາມສະຫງົບສຸກເນາະ, ມີສັນຕິສຸກ, ບໍ່ມີການປະທ້ວງ, ບໍ່ມີການແກ່ງແຍ່ງກັນ. ສະນັ້ນ ພະເຈົ້າບອກວ່າໃຫ້ເຮົານັ້ນຍອມຢູ່ໃຕ້ອຳນາດເນາະ, ອຳນາດການປົກຄອງທີ່ພະເຈົ້າໄດ້ຊົງແຕ່ງຕັ້ງຂຶ້ນນັ້ນ. ໃນພະຄຳພີໂຣມບົດ 12 ຂໍ້ 18 ທ່ານຜູ້ຟັງ, ຊຶ່ງກ່າວໄວ້ຢ່າງຊັດເຈນຢູ່ໃນຂໍ້ນີ້ອີກ, ໃນຂໍ້ໜຶ່ງບອກວ່າ ຖ້າເປັນໄປໄດ້ ໃນເລື່ອງທີ່ເກີດຂຶ້ນຢູ່ກັບພວກເຈົ້ານັ້ນ, ຈົ່ງຢູ່ຢ່າງສະຫງົບສຸກກັບທຸກໆຄົນ. ສະແດງວ່ານ້ຳພະໄທ ຫຼື ພະປະສົງຂອງພະເຈົ້າຕ້ອງການຢາກໃຫ້ເຮົາຢູ່ດ້ວຍກັນແບບຄວາມສະຫງົບສຸກ. ສະນັ້ນ ຖາມວ່າຄຣິສຕຽນເຮົາໄປປະທ້ວງ, ໄປອີ່ຫຍັງເຮັດແບບນີ້ໃນລັກສະນະແບບນັ້ນໄດ້ບໍ່? ພະເຈົ້າບອກວ່າກໍບໍ່ສົມຄວນທີ່ຈະເຮັດ, ໃຫ້ເຮົາຢູ່ຢ່າງສະຫງົບສຸກ. ເຮົາບໍ່ຄວນທີ່ຈະໄປປະທ້ວງເນາະແບບນັ້ນ. ຖ້າເປັນການປະທ້ວງທີ່ກໍ່ໃຫ້ເກີດຢູ່ໃຕ້ອຳນາດການປົກຄອງຂອງຜູ້ນຳພາບໍ, ເປັນການປະທ້ວງເພື່ອໃຫ້ເກີດສັນຕິສຸກບໍ ຫຼືເປັນສັນຕິພາບເນາະ ຫຼືວ່າຕ້ານການກໍ່ການຮ້າຍທີ່ບໍ່ດີ, ອັນນັ້ນມັນກະສົມຄວນ. ແຕ່ວ່າຢູ່ບໍ່ຢູ່ແລ້ວເຮົາໄປປະທ້ວງເພື່ອວ່າບາງສິ່ງບາງຢ່າງທີ່ຄຣິສຕຽນເຮົາ ຫຼືວ່າຜູ້ທີ່ເຊື່ອໃນພະເຈົ້ານັ້ນ, ເຮົາກໍບໍ່ຄວນທີ່ຈະໄປຫຍຸ້ງກ່ຽວ ຫຼືວ່າຈະໄປເຮັດເນາະ, ເພາະວ່າມັນກໍບໍ່ເປັນສິ່ງທີ່ເໝາະສົມ. ສະນັ້ນພະເຈົ້າບອກວ່າໃຫ້ເຮົາຢູ່ຢ່າງສະຫງົບສຸກດ້ວຍກັນ, ໃຫ້ເຮົາຢູ່ດ້ວຍກັນແບບມີສັນຕິສຸກ. ເໝືອນກັບຖ້ອຍຄຳຂອງພະເຈົ້າເວົ້າວ່າ ພະເຈົ້າໄດ້ເຂົ້າມາໃນໂລກນີ້, ພະເຈົ້າໄດ້ນຳເອົາສັນຕິສຸກຂອງພະເຈົ້າເຂົ້າມາ. ພະເຈົ້າບໍ່ໄດ້ຕ້ອງການຢາກໃຫ້ໂລກນີ້ມີຄວາມວຸ່ນວາຍ, ເກີດສົງຄາມ, ເກີດການອຶດຫິວ, ມີການຕໍ່ສູ້ເນາະ, ຍາດແຍ່ງສິ່ງດີຊຶ່ງກັນແລະກັນ, ແຕ່ນ້ຳພະໄທຂອງພະເຈົ້າເພື່ອວ່າຢາກໃຫ້ໂລກນີ້ນັ້ນພົບກັບສັນຕິສຸກທີ່ບໍ່ເໝືອນກັບໂລກໃຫ້. ສະນັ້ນ ສັນຕິສຸກຂອງພະເຈົ້າທີ່ໃຫ້ກັບໂລກນີ້ນັ້ນບໍ່ມີ, ເຮົາບໍ່ສາມາດທີ່ຈະຫາຢູ່ໃສໄດ້ ນອກຈາກສັນຕິສຸກທີ່ຢູ່ໃນພະເຈົ້າເທົ່ານັ້ນ. ສະນັ້ນທ່ານຜູ້ຟັງທີ່ຮັກແພງ, ເຄົາລົບ ແລະ ນັບຖື. ບາງຄັ້ງເນາະ ທ່ານຜູ້ຟັງອາດຈະຮຽນເຮັດວຽກໃນສະຖານທີ່ບາງບ່ອນ, ເຮົາຈະເຫັນອາດຈະບໍ່ມີຄວາມຍຸຕິທຳເກີດຂຶ້ນ, ມີບາງສິ່ງບາງຢ່າງທີ່ບໍ່ດີ ຫຼື ບໍ່ເໝາະສົມໃນລັກສະນະແບບນັ້ນ, ແຕ່ພະເຈົ້າກໍບອກວ່າໃຫ້ເຮົາຫາວິທີທີ່ຖືກຕ້ອງທີ່ດີ ດີກວ່າໂດຍການທີ່ເຮົາຈະແບບໄປປະທ້ວງບໍ ແບບກໍ່ໃຫ້ເກີດມີສົງຄາມບໍ, ກໍ່ໃຫ້ເກີດມີການຕໍ່ສູ້ກັນເນາະ, ມັນຈະມີຜົນເສຍຫຼາຍໆຢ່າງເກີດຂຶ້ນ. ສະນັ້ນ ການຫາວິທີທີ່ຈະໃຫ້ເກີດຄວາມສະຫງົບສຸກນັ້ນ, ນັ້ນເປັນສິ່ງທີ່ພະເຈົ້າຕ້ອງການຢາກຈະເຫັນໃຫ້ເກີດຂຶ້ນໃນທ່າມກາງຜູ້ທີ່ເຊື່ອເນາະ, ແລ້ວກໍໃຫ້ຜູ້ທີ່ເຊື່ອນີ້ເປັນແບບຢ່າງ, ເປັນພະພອນໃຫ້ກັບຄົນອື່ນດ້ວຍເຊັ່ນກັນ. ຄືໃຫ້ເຮົາ ບ່ອນໃດທີ່ມີຄວາມແຕກແຍກ ກໍໃຫ້ເຮົາເອົາສັນຕິສຸກເຂົ້າໄປ. ບ່ອນໃດທີ່ມີການເອີ້ນວ່າບໍ່ຍົກໂທດໃຫ້ອະໄພ ໃຫ້ເຮົາເອົາຄວາມຮັກເຂົ້າໄປ, ເພື່ອໃນສະຖານທີ່ນັ້ນ ບ່ອນນັ້ນຈະມີການຍົກໂທດໃຫ້ອະໄພຊຶ່ງກັນແລະກັນ ແລະ ບ່ອນນັ້ນຈະຢູ່ດ້ວຍກັນແບບຄວາມຮັກ ແລະ ບ່ອນນັ້ນກໍຈະຢູ່ດ້ວຍກັນແບບສັນຕິສຸກ. ສະນັ້ນແຫຼະ ທ່ານຜູ້ຟັງທີ່ຮັກແພງ, ໃນມື້ນີ້ດອກຮັກກໍຢາກຝາກເນາະ ຖ້ອຍຄຳເຫຼົ່ານີ້ເນາະ ໃຫ້ກັບທ່ານຜູ້ຟັງທີ່ກຳລັງຮັບຟັງລາຍການຂອງພວກເຮົາຢູ່. ຫວັງ ແລະ ເຊື່ອວ່າເນາະ ກໍຄືບົດຮຽນທີ່ເຮົາໄດ້ຮຽນຮູ້ດ້ວຍກັນ, ຄຳຖາມທີ່ເຮົາໄດ້ຕອບ ແລະ ໄດ້ເບິ່ງໃນພະຄຳຂອງພະເຈົ້ານັ້ນ ບໍ່ເກີດປະໂຫຍດໜ້ອຍກໍຫຼາຍສຳລັບຊີວິດຂອງທ່ານຜູ້ຟັງທີ່ກຳລັງຮັບຟັງ ແລະ ຮັບຊົມລາຍການຂອງພວກເຮົາຢູ່ໃນເວລານີ້. ສະນັ້ນ ລາຍການຂອງພວກເຮົາກໍດຳເນີນມາເຖິງໄລຍະສຸດທ້າຍແລ້ວ. ດອກຮັກກໍຢາກຈະໃຫ້ທ່ານຜູ້ຟັງໂດຍການຈາກໄປດ້ວຍຟັງສຽງເພງອັນມ່ວນໆຈາກທາງລາຍການຂອງພວກເຮົາອີກ, ແລ້ວກໍຈົນກວ່າເຮົາຈະມາພົບພໍ້ກັນອີກໃນຊ່ວງເວລາຕໍ່ໄປເນາະ ທ່ານຜູ້ຟັງ. ແລ້ວກໍດອກຮັກເອງ ຜູ້ດຳເນີນລາຍການຖ້ອຍຄຳນຳຊີວິດ ກໍຈະນຳເອົາຖ້ອຍຄຳຂອງພະເຈົ້າທີ່ເປັນປະໂຫຍດ ທີ່ໃຫ້ຄວາມຮູ້ແກ່ທ່ານຜູ້ຟັງທຸກທ່ານນັ້ນ ເພື່ອວ່າເຮົາຈະເອົາມາ ແລ້ວກໍເສີມສ້າງຊີວິດ ຂອງທ່ານຜູ້ຟັງທີ່ກຳລັງຟັງລາຍການຂອງພວກເຮົາຢູ່. ສະນັ້ນ ໃນເວລານີ້ລາຍການຂອງເຮົາກໍດຳເນີນມາເຖິງໄລຍະສຸດທ້າຍ. ດອກຮັກຂໍມອບສຽງເພງອັນມ່ວນໆສຸດທ້າຍນີ້ໃຫ້ກັບທ່ານຜູ້ຟັງກ່ອນທີ່ຈະຈາກລາກັນໄປ, ແລ້ວເຮົາກໍຈະກັບມາພົບພໍ້ກັນອີກເທື່ອໜຶ່ງ. ສະນັ້ນ ດອກຮັກຂໍກ່າວຄຳວ່າສະບາຍດີ.